າສ້ອຍ ປາສ້ອຍ ນີ້ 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 ມັນເປັນໝູ່ ອັນລອຍໄປລອຍມາ ເປັນນ້ຳໄພໆຫັ້ນ ເຫັນບໍ່ພຸ້ນນະ? ຊູມໃຫ້ເບິ່ງ ນີ້ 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 ພີ່ນ້ອງ ນີ້ ນັ້ນໆ ອັນນີ້ປາເດີ ນີ້ ນີ້ ເຫັນບໍ່? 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 ຖືກແຕ່ປາສອງໂຕພີ່ນ້ອງເອີຍ. ໂອ້ຍ ບາດແລກນີ້ ກິນແລ້ວບັດນີ້ນະ. ປາສອງໂຕຊື່ໆ. ອຸ້ຍ ຫັ້ນ ຕິດປາອອກ. ຕອນເຊົ້າພີ່ນ້ອງ ດຽວນີ້ບ່າວຈັນອອກມາຢູ່ຄອງ ມາຈອບເບິ່ງປາຄືເກົ່າໄດ໋. ເມື່ອຄືນຝົນຕົກພີ່ນ້ອງເອີຍ ຕົກກໍແຮງຢູ່ໄດ໋ ກໍດົນເຕີບ ແລ້ວມາຈອບເບິ່ງປາຢູ່ຄອງຄືເກົ່າ. ດຽວນີ້ບ່າວຈັນອອກມາຮອດຢູ່ຄອງແລ້ວພີ່ນ້ອງເອີຍ ຈັກຈະມີປາບໍ່ ມີປາບໍ່ກັນນີ້. ນີ້ໆ ຢູ່ຫັ້ນປາສ້ອຍ ເບິ່ງເດີ ບ່າວຈັນຈະ ນີ້ໆ ພີ່ນ້ອງ ຢູ່ພຸ້ນ ນີ້ໆ ເບິ່ງເດີ ນີ້ໆ ອັນນັ້ນປາສ້ອຍ ປາສ້ອຍ ນີ້ໆ ມັນເປັນໝູ່ ອັນລອຍໄປລອຍມາ ເປັນນ້ຳໄພໆຫັ້ນ ເຫັນບໍ່ພຸ້ນນະ? ຊູມໃຫ້ເບິ່ງ ນີ້ໆ ພີ່ນ້ອງ ນີ້ ນັ້ນໆ ອັນນີ້ປາເດີ ນີ້ໆ ເຫັນບໍ່? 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 ເຫັນບໍ່ນີ້? ນັ້ນລະ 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 ນີ້ໆ ອັນນັ້ນປາເດີພີ່ນ້ອງ. ບ່າວຈັນຈະຖ້າ ອັນນັ້ນແມ່ນປາສ້ອຍປາຂາວມາໄດ້ນີ້ນະພີ່ນ້ອງເອີຍ ເນາະ. ຈະໄປຂວາງຢູ່ຫັ້ນກ່ອນ ຈະໄປຂວາງຢູ່ຫັ້ນບາດດຽວກ່ອນ ບາດອັນນັ້ນ ບາດແລກໃຫ້ມັນ ບ່ອນນ້ຳຂຸ່ນນ້ຳໃສຕໍ່ກັນຫັ້ນເນາະ. ຂວາງຢູ່ຫັ້ນແລ້ວກໍຈຶ່ງຈະຂວາງມານະ ອ້ອມໜອງບ່ອນບາດເກົ່ານີ້ ນີ້ ແຖວນີ້ນີ້ ຈະອອກມາຢູ່ນີ້ພີ່ນ້ອງເອີຍ. ໂອ້ ບັນຍາກາດນີ້ ແຕ່ບາງບ່ອນກໍໄຖໄຮ່ໄຖນາໄຖສວນລະ ບາງບ່ອນຍັງບໍ່ໄຖເທື່ອ. ນີ້ມັນຈັ່ງໃດນະ ແຕ່ວ່າມັນບໍ່ໄປຢູ່ບ່ອນອັນນ່າ ໃກ້ໆຢູ່ຫັ້ນນະພີ່ນ້ອງເອີຍ. ນີ້ ໂອ້ ມາ ບ່າວຈັນຈະອ້ອມໄປທາງນັ້ນກ່ອນ ໄປຂວາງທາງນັ້ນກ່ອນ ໄປຈອບຢູ່ຫັ້ນກ່ອນ. ນີ້ໆໆ ປາອອກຢູ່ບ່ອນນີ້ ເບິ່ງເດີ ບ່າວຈັນຊິຢູ່ຕາຝັ່ງ ໂຍນໃສ່ພີ່ນ້ອງເອີຍ. ປາອອກຢູ່ຕາຝັ່ງນີ້ ບໍ່ໄດ້ ບໍ່ໄດ້ ມາ ມາ ໄປຢູ່ນີ້ກ່ອນ ໄປຢູ່ນີ້ກ່ອນ ໄປຢູ່ບ່ອນປານີ້ກ່ອນ. ມັນອອກຢູ່ບ່ອນຕາຝັ່ງນີ້. ນີ້ນະ ປາອອກຫັ້ນ ນີ້ໆ ມັນອອກແຖວນີ້ ແຖວນີ້ ແຖວນີ້ ນີ້ເນາະ. ເຫັນໄໝ? ນີ້ໆ ນ້ຳເຕັມຢອບໆໆນີ້ນະ ເປັນແຕ່ປາໝົດພີ່ນ້ອງເອີຍ. ແຕ່ມັນບໍ່ອອກມາຢູ່ນີ້ ນັ້ນ ບ່ອນນ້ຳຂຸ່ນນ້ຳໃສຫັ້ນ ນີ້ໆໆ. ຖ້າມັນເປັນໝູ່ມາທາງນີ້ຫຼາຍໆນີ້ ເຮົາຂວາງໃສ່ກໍໄດ້ຄືກັນໄດ໋ພີ່ນ້ອງ. ນີ້ ເຫັນບໍ່? ມັນມາແລ້ວ ມັນມາແລ້ວ ມັນມາແລ້ວ. ໂອ້ ມັນອອກຢູ່ໄກໂພດພີ່ນ້ອງ ມັນບໍ່ມາຕາຝັ່ງນີ້ນະ. ນີ້ ໄປ ເຮົາຈັ່ງຈະໄປຂວາງໃສ່ບ່ອນອັນນ້ຳຂຸ່ນນ້ຳໃສນີ້ໆ ຕໍ່ໆກັນນີ້ກ່ອນພີ່ນ້ອງເອີຍ. ນີ້ ນີ້ ຂວາງໃສ່ບ່ອນນີ້ແຫຼະ ບ່ອນຫັ້ນແຫຼະ ບ່ອນບາດໝານນະພີ່ນ້ອງເອີຍ. ນີ້ ຢູ່ຫັ້ນແຫຼະ ຈະໄປຂວາງໃສ່ນະ. ລໍຕິດຕາມຮັບຊົມນຳກັນເດີ. ກ່ອນ ຂ້າມກ່ອນ ນະ. ໂອ້ ປາອອກຢູ່ເດ້. ໄປເອົາບາດອັນນະ ບາດແລກແຫມາເບິ່ງກ່ອນ ລຸ້ນນຳກັນພີ່ນ້ອງເອີຍ. ຖ້າມັນອັນນະ ໄດ້ກິນ ບໍ່ຈຳເປັນໄປໄກພີ່ນ້ອງເອີຍ ຫາຢູ່ໃກ້ນີ້ກໍໄດ້. ໄປໄກກໍຍັງບໍ່ຖືກ ແຕ່ຄັນຈະໄປໄກນະ ໃຫ້ມັນຝົນຕົກແລ້ວກໍນ້ຳແຫ້ງໆກ່ອນ ນ້ຳແຫ້ງໆແລ້ວກໍຈຶ່ງຄ່ອຍໄປ. ດຽວນີ້ມັນມີຂີ້ຫຍ້າຫຼາຍໂພດ ແລ້ວກໍມີໄມ້ຫຼາຍໂພດເນາະ. ເຈົ້າຫາກິນໝົດບໍ່? ໂອ້ ທາງນັ້ນນີ້ເຂົ້າກໍອອກຫຼາຍແລ້ວພີ່ນ້ອງ ຂຽວໝົດແລ້ວນີ້ ເຫັນບໍ່? ແຕ່ໄປກໍໄປຍາກເດ້ ຂ້າມບໍ່ໄດ້ແລ້ວ ມັນເລິກແລ້ວເດ້ ດຽວນີ້ບໍ່ຄືແຕ່ກີ້ລະ. ໄປ. ບິ່ງບ້ານແລກແຮງໝານເລີຍ. ມື້ຊືນຫັ້ນແມ່ນປາກົດ ມື້ວານແມ່ນປາຂາວສ້ອຍເລີຍ 12 ໂຕ ແຕ່ວ່າມື້ນີ້ນີ້ຈະມີບໍ່ເນາະ? ນີ້ໆ ນີ້ ມັນກະຫຼິ້ນຢູ່ໄດ໋ ນີ້ໆ ໂອ້ ໂອ້ ນີ້ໆ ຄ່ອຍໆ ຄ່ອຍໆ ນີ້ ເບິ່ງເດີ ບ້ານແລກແຮງໝານ ບ້ານແລກແຮງໝານ. ມາເບິ່ງໃກ້ໆ ເບິ່ງ. ຖືກແຕ່ປາສອງໂຕພີ່ນ້ອງເອີຍ. ໂອ້ຍ ບາດແລກນີ້ ກິນແລ້ວບັດນີ້ນະ. ປາສອງໂຕຊື່ໆ. ອຸ້ຍ ຫັ້ນ ຕິດປາອອກໂຕໜຶ່ງ. ໂອ້ຍ ນີ້ ປາສອງໂຕຊື່ໆ ພີ່ນ້ອງເອີຍ. ໂອ້ ໂອ້ ຮອບນີ້ນີ້ ໝານແຕ່ສອງແຕ້ມຊີ້ນະ ແຫ້ວເລີຍ ແຫ້ວເລີຍ. ເຮົາມາມັນຕອນທີ່ວ່າມັນບໍ່ທັນອັນນ່າ ກຳລັງເຂົ້າໆອອກຢູ່ນີ້ນະພີ່ນ້ອງ ບໍ່ເຈີ. ແຕ່ກໍບໍ່ເປັນຫຍັງ ລອງໄດ້ປະມານຕື່ມສອງສາມໂຕກໍຖືວ່າຄຸ້ມຄ່າລະ. ໄປ ຂໍຢູ່ນີ້ຕື່ມບາດໜຶ່ງກ່ອນ ຢູ່ບ່ອນນີ້. ໂອ້ ມີກົບນ້ອຍນະ ຂໍຢູ່ນີ້ບາດໜຶ່ງກ່ອນ. ບ່າວຈັນຈະຖ້າປະມານ 5 ນາທີ 10 ນາທີນີ້ກ່ອນ ຈະຈອບຂວາງບ່ອນເກົ່າຫັ້ນເດີ ຈະຈອບຂວາງແຫບ່ອນເກົ່າຫັ້ນກ່ອນ. ຕຶງໃຫ້ມັນ ເມື່ອກີ້ໄດ້ສອງແຕ້ມພີ່ນ້ອງເອີຍ. ຍາມເກົ່າໄດ້ກິນຕັບເໝົາບໍ່ ຫຼືຈະໄດ້ກິນຕັບເໝົາ ບໍ່ໄດ້ກິນຕັບເໝົາກໍເບິ່ງ. ຖືກສອງໂຕຍັງນີ້ ຫາກໍໄດ້ປາສາມແຕ້ມ. ຮັງມົດອັນນີ້ບາງຄົນເຫັນເຂົາຄືວ່າກິນນະ ນີ້ເປັນເປົາ ເປັນປານກັບຮັງອັນນ່າ ຮັງມິ້ມໃດ໋ ນີ້ເປັນເປົາ ເປັນເປົາໄວ້ພີ່ນ້ອງ. ນີ້ມັນຈະມີແບບນີ້ນະ ບ່າວຈັນແກະເອງເບິ່ງ. ປາດເທີ ນີ້ ທາງໃນມັນນະ ໂອ້ ຂາວສະອາດເລີຍໃດ໋ ທາງນອກມັນດຳເປື້ອນຊື່ໆ. ໂອ້ ສະບາຍດີພີ່ນ້ອງ. ໂອ້ ມື້ນີ້ນະ ປະມານ ມື້ນີ້ນະ ໄດ້ປາແຕ່ສີ່ໂຕພີ່ນ້ອງເອີຍ. ນີ້ ທັງແຫປານີ້ ເຫັນບໍ່? ປາສີ່ໂຕ ປາຂາວຊ່ວຍກັນ. ມື້ນີ້ນະ ປະມານເລີຍພີ່ນ້ອງເອີຍ ຂວາງປະມານ 5-6 ບາດໄດ້ມື້ນີ້ນະ 6 ບາດ 7 ບາດກໍຍັງປະມານ. ເອົາ ກໍແຕ່ບໍ່ເປັນຫຍັງພີ່ນ້ອງ ເອົາບາດໜ້າມາ ມືໃໝ່ເນາະ. ບາດນີ້ປະມານກໍພໍຊ່ຳນີ້ກໍພໍໄດ້ແຈ່ວຢູ່ເດ້ ຄັນໄດ້ເຮັດແຈ່ວນະ. ຄັນຢາກເຮັດແຈ່ວກໍພໍໄດ້ກິນຢູ່. ຂໍຂອບໃຈເດີ ເຂົ້າມາຮັບຊົມເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັນເນາະພີ່ນ້ອງເນາະ. ບາຍບາຍ ພໍ້ກັນຄລິບຕໍ່ໄປເລີຍພີ່ນ້ອງເອີຍ. ມື້ນີ້ກໍອາກາດກໍເບິ່ງແດ່ ຄືໜ້າຊິຝົນນະພີ່ນ້ອງເອີຍ. ໂອ້ ມື້ຄືນກໍຝົນຢູ່ ເບິ່ງຫຍ້າຂ້າງໆກັນນີ້ ຂຽວຂຶ້ນບັກໄວໆ ພີ່ນ້ອງເອີຍ. ຂໍຂອບໃຈ.